ສຳເລັດເຊື່ອມຈອດຂົວຂ້າມນ້ຳຂອງທາງລົດໄຟລາວ-ຈີນທີ່ຫຼວງພະບາງ. ລະວັງພະຍາດໄວຣັສຕັບ ເປັນພະຍາດທີ່ອັນຕະລາຍຕໍ່ຊີວິດ. ເຊີນທ່ຽວຊົມຖ້ຳຜາກາໃຫຍ່ທີ່ສຸດໃນ ສປປ ລາວ. ສະບາຍດີທ່ານຜູ້ຊົມ, ຂົວຂ້າມນ້ຳຂອງທາງລົດໄຟລາວ-ຈີນທີ່ຫຼວງພະບາງຂ້າມຈອດທັງສອງຝັ່ງລຽບຮ້ອຍແລ້ວ. ໃນວັນອາທິດ ວັນທີ 28 ເດືອນ 7 2019 ທີ່ຜ່ານມາ, ບໍລິສັດກໍ່ສ້າງຂົວ ແລະ ທາງລົດໄຟລາວ-ຈີນເຂດດັ່ງກ່າວ ກໍໄດ້ເຊີນບັນດາເຈົ້າໜ້າທີ່ພະນັກງານລາວ ແລະ ນັກສື່ຂ່າວລາວ ກໍຄືຕ່າງປະເທດ ເພື່ອເຂົ້າຮ່ວມສະເຫຼີມສະຫຼອງຜົນສຳເລັດໄດ້ກ່ອນຄາດໝາຍ. ຂົວຂ້າມນ້ຳຂອງມີຄວາມຍາວ 1458.9 ແມັດ ຢູ່ລະຫວ່າງເມືອງຫຼວງພະບາງຂ້າມໄປຫາເມືອງຈອມເພັດ. ບໍລິສັດທາງລົດໄຟເລກທີ 8 ຫຼື ເອີ້ນວ່າ China Railway Number 8 Engineering Group ໄດ້ເອົາໃຈໃສ່ໃນການກໍ່ສ້າງຂົວດັ່ງກ່າວ ແລະ ຈະໃຫ້ສຳເລັດໃນທ້າຍປີ 2019 ນີ້ເອງ. ບໍລິສັດກໍ່ສ້າງທາງລົດໄຟລາວ-ຈີນຍັງໃຫ້ສັນຍາວ່າ ໂຄງການສ້າງທາງລົດໄຟລາວ-ຈີນຈະໃຫ້ສຳເລັດຕາມຄາດໝາຍໃນປີ 2021 ຊຶ່ງກົງກັບວັນຄົບຮອບ 46 ປີແຫ່ງການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທາງລົດໄຟລາວ-ຈີນຈະເປັນເສັ້ນທາງເຊື່ອມຕໍ່ທາງລົດໄຟຄຸນໝິງໄປເຖິງສິງກະໂປ, ຊຶ່ງຈະໄດ້ຮັບຜົນປະໂຫຍດລະຫວ່າງສອງຊາດລາວ-ຈີນ ດ້ານການຄ້າ, ການທ່ອງທ່ຽວ ແລະ ການຂົນສົ່ງສິນຄ້າຕ່າງໆ. ສະບາຍດີທ່ານຜູ້ຊົມ, ທ່ານ ບຸນນັກ ໄຊຍະສົງຄາມ ຫົວໜ້າກົມປິ່ນປົວ ແລະ ຟື້ນຟູ ກະຊວງສາທາລະນະສຸກ ສປປ ລາວ ໄດ້ກ່າວໃນມື້ວັນອັກເສບຕັບໂລກ ຄືວັນທີ 26 ເດືອນ 7 2019 ວ່າ ຢູ່ໃນປະເທດລາວຫຼາຍກວ່າ 8,000 ຄົນໄດ້ເສຍຊີວິດໃນປີ 2015 ຍ້ອນການຕິດເຊື້ອໄວຣັສຕັບອັກເສບຊຳເຮື້ອມາດົນ, ຊຶ່ງກວມເອົາ 41 ເປີເຊັນຂອງການຕາຍຍ້ອນພະຍາດມະເຮັງທັງໝົດໃນ ສປປ ລາວ ແລະ ພະຍາດມະເຮັງຕັບ, ຊຶ່ງເປັນໜຶ່ງໃນບັນດາປະເທດທີ່ມີອັດຕາຕິດເຊື້ອພະຍາດອັກເສບຕັບສູງ, ໂດຍສະເພາະປະເພດ B ແລະ C. ຜູ້ທີ່ຕິດປະເພດ B ປະມານ 8.7 ເປີເຊັນ, ປະເພດ C ແມ່ນຊຳເຮື້ອ 0.7 ເປີເຊັນ ຫຼື 49,000 ຄົນ. ທ່ານ ບຸນນັກ ຍັງກ່າວອີກວ່າ ສປປ ລາວ ໄດ້ປະຕິບັດຕາມຄຳແນະນຳຂອງອົງການອະນາໄມໂລກ ໃຫ້ມີການສັກຢາປ້ອງກັນພະຍາດອັກເສບຕັບ, ຊຶ່ງເລີ່ມປະຕິບັດແຕ່ປີ 2004 ໂດຍສະເພາະສັກຢາວັກຊິນປ້ອງກັນອັກເສບຕັບປະເພດ B ໃຫ້ສັກສາມຄັ້ງພາຍຫຼັງທີ່ເກີດ 24 ຊົ່ວໂມງ ແລະ ຄັ້ງຕໍ່ໆໄປ. ພະຍາດອັກເສບຕັບແມ່ນພະຍາດທີ່ເກີດຈາກໄວຣັສທຳລາຍຕັບ. ບາງຄົນຕິດເຊື້ອໄວຣັສຍາວນານ ໂດຍບໍ່ມີອາການເຈັບປ່ວຍເກີດຂຶ້ນ. ມັນຈະທຳລາຍຕັບເທື່ອລະໜ້ອຍ. ຖ້າບໍ່ກວດເລືອດອາດຈະບໍ່ຮູ້. ນີ້ຄືການສ່ຽງ. ທຸກຄົນຄວນຕິດຕາມສຸຂະພາບຜ່ານໝໍເພື່ອຄວາມປອດໄພຕໍ່ຊີວິດ. ສະບາຍດີທ່ານຜູ້ຊົມ, ຈາກເລື່ອງພະຍາດປ່ຽນມາສະເໜີສະຖານທີ່ທ່ອງທ່ຽວໃຫ້ຊາບ. ຢູ່ທີ່ບ້ານນ້ຳເຟືອງ ເມືອງແມດ ແຂວງວຽງຈັນ ລາຍງານວ່າ ໄດ້ພົບຖ້ຳຜາກາໃຫຍ່ແຫ່ງໜຶ່ງໃນແມ່ນ້ຳເຟືອງ. ບັນດານັກຊ່ຽວຊານຍີ່ປຸ່ນໄດ້ເຂົ້າໄປຄົ້ນຄວ້າຕັ້ງແຕ່ເດືອນ 3 ຕົ້ນປີ 2019 ທີ່ຜ່ານມາ. ເຈົ້າໜ້າທີ່ເມືອງ, ພະນັກງານຫ້ອງການວັດທະນະທຳ ແລະ ທ່ອງທ່ຽວໄດ້ລາຍງານວ່າ ຖ້ຳດັ່ງກ່າວສູງ 120 ແມັດ, ກວ້າງ 400 ແມັດ ແລະ ຍາວ 8 ກິໂລແມັດ. ຢູ່ໃນຖ້ຳຍັງມີນ້ຳໄຫຼຜ່ານຈົນສຸດຖ້ຳ. ຖ້າທຽບໃສ່ຖ້ຳກົງລໍ້ທີ່ແຂວງຄຳມ່ວນວ່າໃຫຍ່ທີ່ສຸດກໍຍາວພຽງ 7.5 ກິໂລແມັດ ແລະ ກວ້າງ 90 ແມັດ, ສູງ 100 ແມັດ. ສະນັ້ນຖືວ່າຖ້ຳຜາກາໃຫຍ່ທີ່ສຸດໃນລາວ. ຖ້າທ່ານໃດຕ້ອງການທ່ຽວຊົມ ກໍຕິດຕໍ່ກັບເຈົ້າໜ້າທີ່ເມືອງ, ໂທລະສັບ 023 513 011. ສະບາຍດີ.